ສຳລັບຜູ້ໃດເນາະທີ່ວ່າໃຊ້ກ້ອງໄຮລຸກໄປແລ້ວ ແລ້ວເຮົາໄປປ່ຽນລະຫັດ Wi-Fi ຢູ່ໃນບ້ານເຮົາຫັ້ນເນາະ, ໂຕນີ້ຈະເກີດບັນຫາກັບໂຕກ້ອງ ກໍຄືກ້ອງຈະເຊື່ອມຕໍ່ເນັດເວີກບໍ່ໄດ້, ເຮັດໃຫ້ແບບວ່າເຮົາບໍ່ສາມາດໃຊ້ງານກ້ອງໄດ້ເນາະ. ເຊິ່ງການບັນທຶກຂອງມັນກໍຄືມັນບັນທຶກຕໍ່ຢູ່ ແຕ່ວ່າເຮົາຊິເບິ່ງຜ່ານມືຖື ເຮົາຊິເບິ່ງບໍ່ໄດ້. ເຊິ່ງມື້ນີ້ເຮົາຈະມາສາທິດເລື່ອງການຣີເຊັດກ້ອງ ເພື່ອໃຫ້ເຮົາສາມາດໃຊ້ງານກ້ອງເຮົາໄດ້ຄືນເນາະ. ໃນທີ່ນີ້ເຮົາຈະຍົກຕົວຢ່າງຄື ໂຕກ້ອງເຮົາຫຼັງຈາກປ່ຽນລະຫັດ Wi-Fi ແລ້ວ ຊື່ກ້ອງເຮົາໂຕນີ້ຈະເປັນໂຕສີເທົາແບບນີ້ແຫຼະ, ໝາຍຄວາມວ່າມັນເຊື່ອມຕໍ່ເນັດເວີກບໍ່ໄດ້. ໃນທີ່ນີ້ມັນຍັງເປັນສີນີ້ຢູ່ເນາະ ຍ້ອນວ່າເຮົາຍັງເຊື່ອມໄດ້ຢູ່, ແຕ່ວ່າເຮົາຈຳລອງເຫດການກໍຄືກ້ອງເຮົາເຊື່ອມບໍ່ໄດ້ແລ້ວ ແລ້ວເຮົາຢາກມາຣີເຊັດໂຕກ້ອງບາດນີ້. ວິທີການງ່າຍໆເນາະ ໂຕນີ້ ກ່ອນອື່ນແມ່ນໃຫ້ເຮົາລຶບເອົາໂຕກ້ອງນີ້ອອກກ່ອນຈາກ ID ຂອງເຮົາເນາະ ໂດຍການສະໄລເຂົ້າມາທີ່ໂຕແຂ້ວເຟືອງນີ້ ແລ້ວເລືອກຄຳວ່າ Delete Device ກົດໂອເຄ. ຕອນນີ້ກ້ອງເຮົາໄດ້ອອກໄປລະ. ມາເບິ່ງຂັ້ນຕອນຂອງເບື້ອງໂຕກ້ອງເນາະວ່າຊິເຮັດຈັ່ງໃດ. ເຮົາມາໂຕກ້ອງນີ້ ເລື່ອນໜ້າມັນຂຶ້ນເນາະ, ຫງາຍໜ້າມັນຂຶ້ນແນວນີ້. ມັນຈະມີຊ່ອງບ່ອນທາງກ້ອງນີ້ ບ່ອນທີ່ເຮົາໃສ່ແມັມ ປະມານນີ້. ເຮົາສາມາດແກະໂຕວັກເທິງນີ້ອອກມາໄດ້ ແລ້ວມັນຈະມີໂຕບ່ອນໃສ່ແມັມ. ສັງເກດມີປຸ່ມປຸ່ມໜຶ່ງຢູ່ນີ້, ໂຕນີ້ຈະເປັນປຸ່ມຣີເຊັດ, ປຸ່ມຣີເຊັດ. ເຮົາກໍກົດປຸ່ມນີ້ຄ້າງໄວ້ປະມານ 10 ວິເນາະ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ແລ້ວກໍປ່ອຍເນາະ. ທີ່ຈິງເຮົາສາມາດປ່ອຍຕັ້ງແຕ່ແສງສີຟ້າຢູ່ນີ້ຫາຍໄປລະນະ, ແຕ່ວ່າຕາມສະແຕນດາດເພິ່ນເນາະ. ຫຼັງຈາກທີ່ວ່າເຮົາຣີເຊັດແລ້ວເນາະ, ເຮົາກໍມາສັງເກດແສງຢູ່ນີ້ມັນບາດນີ້ ເພາະຕອນນີ້ມັນກຳລັງທຳການຣີບູດໂຕກ້ອງ. ເນາະ ລໍຖ້າ ຕອນນີ້ມັນຈະເປັນແສງມັນຫາຍໄປເນາະ, ມັນຈະໃຊ້ເວລາບຸດໜຶ່ງ. ຫຼັງຈາກທີ່ວ່າຣີເຊັດແລ້ວ ມັນກໍຈະບອກວ່າໃຫ້ເຮົາເຊື່ອມຕໍ່ກ້ອງໃໝ່. ຕອນນີ້ຍັງຢູ່ໃນຊ່ວງລໍຖ້າເນາະ. Hello. ເນາະ ຕອນນີ້ມັນ Hello ຂຶ້ນມາລະ, ມັນຢາກໃຫ້ເຮົາເລີ່ມເຊື່ອມຕໍ່ລະບາດນີ້. ໃນຕອນລໍຖ້ານີ້ເນາະ ໃຫ້ສັງເກດເບິ່ງແສງໂຕນີ້ ມັນຍັງເປັນແສງສີແດງກະພິບຢູ່ເນາະ. ເຮົາຈະລໍຖ້າຈົນກວ່າໃຫ້ມັນຂຶ້ນເປັນແສງສີຟ້າ ແມັບໆໆກ່ອນ ຈັ່ງທຳການເລີ່ມເຊື່ອມໃສ່ມືຖືໃໝ່. ຕອນນີ້ເປັນແສງລຽບຮ້ອຍເນາະ, ແຕ່ວ່າອາດຈະເປັນມຸມແສງຂອງກ້ອງເຮົາ. Your device is ready for network connection. Please add your device to the mobile client software. ຕອນນີ້ມັນບອກແລ້ວວ່າໃຫ້ ພ້ອມແລ້ວທີ່ວ່າຊິໃຫ້ເຊື່ອມຕໍ່ກັບໂທລະສັບເຮົາ. ຫຼັງຈາກດ້ານລຸ່ມແສງເປັນສີຟ້າກະພິບແນວນີ້ແລ້ວເນາະ, ບາດນີ້ເຮົາມາເບິ່ງທີ່ມືຖືເຮົາບາດນີ້. ວິທີການກໍຄືເກົ່າ, ລັອກອິນເຂົ້າໂຕກ້ອງ ແລ້ວມາກົດທີ່ເລກບວກ, ສະແກນ QR code, ກົດສະແກນ QR code ແລ້ວມາສະແກນເອົາໂຕ QR code ຢູ່ດ້ານລຸ່ມມັນນີ້ເນາະ. ໃນທີ່ນີ້ນີ້ແມ່ນເຮົາຕ້ອງເບິ່ງໂຕ Verify Code ນີ້ພ້ອມ, ເບິ່ງໄວ້ເລີຍເນາະ. ຖ້າກໍລະນີມັນຖາມ ເຮົາຈະຕ້ອງໄດ້ໃສ່ເນາະ Verify Code ນີ້. ຕອນນີ້ແມ່ນເຮົາໄດ້ທຳການສະແກນແລ້ວເນາະ, ID ມັນກໍຈະຂຶ້ນມານີ້ເນາະ, ເຮົາກົດຕໍ່ເລີຍ Next ແລ້ວມັນຈະຖາມວ່າກ້ອງເຮົາໄດ້ສຽບໄຟຫຍັງລຽບຮ້ອຍແລ້ວບໍ່ເນາະ. ໃນນີ້ເຮົາກໍມີແຕ່ກົດໃສ່ເນາະວ່າ Device is started ເນາະ, ກົດປຸ່ມ Next ແລ້ວມັນຈະຖາມເຮົາວ່າໃຫ້ສັງເກດເບິ່ງໂຕກ້ອງດ້ານລຸ່ມນີ້ວ່າເປັນແສງແນວໃດເນາະ, ແສງມັນຂຶ້ນແນວໃດ. ແບບຟ້າຖີ່ໆບໍ ຫຼືວ່າແດງຟ້າບໍ ຫຼືວ່າເປັນຟ້າແບບກະພິບກະພິບບໍ. ແຕ່ຕາມເຮົາເບິ່ງຕາມແສງນີ້ແລ້ວ ມັນຈະເປັນແບບຟ້າກະພິບແບບນີ້ເນາະ, ເຮົາກໍກົດໃສ່. ຕໍ່ມາເນາະ ມັນຈະໃຫ້ເຮົາໃສ່ລະຫັດ Wi-Fi ຂອງໂຕທີ່ເຮົາເຊື່ອມຢູ່ຫັ້ນ ແລ້ວມັນກໍບອກພ້ອມວ່າ Wi-Fi ທີ່ເປັນ 5G ແມ່ນບໍ່ຊັບພອດໂຕນີ້. ໃສ່ລະຫັດເຂົ້າໄປແລ້ວກໍກົດປຸ່ມ Next ມັນກໍຈະທຳການເຊື່ອມຕໍ່ກັບໂຕກ້ອງເນາະ, ລໍຖ້າໜ້ອຍໜຶ່ງ. ຫຼັງຈາກທີ່ວ່າເຮົາສະແກນລຽບຮ້ອຍແລ້ວເນາະ ມັນກໍຈະຂຶ້ນໃຫ້ໃສ່ Verify Code ເນາະ, ເຊິ່ງ Verify Code ນີ້ ມັນຊິຢູ່ທາງກ້ອງນີ້. Verify Code ໃສ່ເຂົ້າໄປເລີຍ. ຫຼັງຈາກໃສ່ Verify Code ເຂົ້າໄປແລ້ວ ກົດປຸ່ມໂອເຄ. ນະ ເທົ່ານີ້ກໍສາມາດຣີເຊັດ ແລ້ວກໍແອັດກ້ອງເຮົາກັບຄືນມາໄດ້ແລ້ວເນາະ. ກົດປຸ່ມ Next ໃສ່ຊື່ໄດ້ນະ ຢາກໃສ່ຊື່ຫຍັງ ແລ້ວກົດປຸ່ມເຊບ. ໃນທີ່ນີ້ເຮົາກະຖືວ່າສຳເລັດແລ້ວເນາະ ໃນການທີ່ວ່າແອັດເພີ່ມກ້ອງເຂົ້າມາ. ສຳລັບການຣີເຊັດກ້ອງກໍຖືວ່າສຳເລັດລຽບຮ້ອຍເນາະ. ຖ້າສົມມຸດວ່າຜູ້ໃດຫາກມີຄຳຖາມເນາະ ໃດໆເນາະ ກໍສາມາດສົ່ງສອບຖາມເຂົ້າມາໄດ້ເນາະ ຫຼືວ່າໂທສອບຖາມມາໄດ້. ຖ້າຫາກວ່າມີວິດີໂອໃດແນະນຳ ຫຼືວ່າຢາກໃຫ້ເຮົາເຮັດ